ສະບາຍດີໝົດທຸກຄົນເນາະ, ມື້ນີ້ຂ້ອຍຊິມາເຮັດຄລິບສອນກ່ຽວກັບຄຳສັບພາສາອັງກິດເນາະ ໃນວິຊາຄະນິດສາດເນາະ. ເຮົາຈະມາຮຽນຄຳສັບງ່າຍໆ ຄືບວກ ລົບ ຄູນ ຫານ ໃນພາສາອັງກິດເຂົາຈະວ່າແນວໃດເນາະ, ເຮົາມາເບິ່ງກັນເນາະ. ເຊິ່ງຕອນທຳອິດເຮົາຈະມາຮຽນກ່ຽວກັບເຄື່ອງໝາຍເນາະ. ເຊິ່ງວ່າເຄື່ອງໝາຍທຳອິດແມ່ນເຄື່ອງໝາຍບວກ, ໃນພາສາອັງກິດເຂົາເອີ້ນວ່າ ເຂົາຈະອອກສຽງວ່າ plus plus. ຕໍ່ໄປແມ່ນເຄື່ອງໝາຍລົບ, ເຄື່ອງໝາຍລົບແມ່ນ minus minus. ຕໍ່ໄປແມ່ນເຄື່ອງໝາຍຄູນ, ເຄື່ອງໝາຍຄູນໃນພາສາອັງກິດນີ້ອ່ານອອກສຽງວ່າ multiply multiply multiply. ຕໍ່ໄປແມ່ນເຄື່ອງໝາຍຫານ, ເຄື່ອງໝາຍຫານແມ່ນ divide divide ເນາະ. ຕໍ່ໄປເຮົາຈະມາຮຽນກ່ຽວກັບການຄຳນວນເລກເນາະ. ເວລາຄຳນວນເລກ 1 ບວກ 1 1 ບວກ 2 ຈັ່ງຊັ້ນ ພາສາອັງກິດເຂົາຈະເອີ້ນວ່າຈັ່ງໃດ. ທຳອິດນີ້ເຮົາຈະຮຽນກ່ຽວກັບວ່າຄຳສັບວ່າຄຳນວນ. ຄຳນວນໃນພາສາອັງກິດແມ່ນ operation ເນາະ, operation ເຊິ່ງມັນສະກົດດ້ວຍຕົວ O P E R ແລ້ວກະ T I O N ເນາະ, ມັນແປວ່າການຄຳນວນ. ໃນການຄຳນວນເລກຂອງເຮົານີ້ ໂດຍຫຼັກໆແມ່ນເລກສິບປະການຂອງເຮົາແມ່ນບໍ່? ຈະມີການຄຳນວນຫຼັກການບວກ, ຫຼັກການລົບ, ຫຼັກການຄູນ, ຫຼັກການຫານ. ເຊິ່ງຫຼັກການບວກ, ຫຼັກການບວກໃນພາສາອັງກິດອ່ານວ່າ addition addition ມັນຈະມີຕົວ A ແລະ double D ແລະ I T O N ມາ ແປວ່າຫຼັກການບວກ. ເຮົາມາເບິ່ງຕົວຢ່າງເນາະ. ຕົວຢ່າງນີ້ ສົມມຸດວ່າ 3 ບວກ 3 ເທົ່າ 6 ພາສາອັງກິດເຂົາຈະຂຽນວ່າແນວໃດ? ເຮົາມາເບິ່ງເນາະ. ເຮົາສາມາດຂຽນໄດ້ສອງຮູບແບບ. ອັນໜຶ່ງຄືເຮົາໃສ່ເຄື່ອງໝາຍຕົວນີ້ເລີຍແມ່ນບໍ່? ແມ່ນເຮົາໃສ່ three ແມ່ນບໍ່? ສາມແມ່ນ three three. ເຄື່ອງໝາຍບວກແມ່ນເທົ່າໃດ? ເຄື່ອງໝາຍບວກແມ່ນ plus ແມ່ນບໍ່? Three plus three. ລືມບອກນະ ເຄື່ອງໝາຍເທົ່າ, ເຄື່ອງໝາຍເທົ່າຂອງເຮົານີ້ແມ່ນ ເຂົາຈະຂຽນໃຫ້ຢູ່ເທິງເນາະ. ເຄື່ອງໝາຍເທົ່ານີ້ແມ່ນອ່ານວ່າ equal ມີຕົວ Q ເດີ Q ແລະຕົວ U ຕົວ A ຕົວ L ອ່ານວ່າ equal. Equal ນີ້ແມ່ນເຄື່ອງໝາຍເທົ່າ. ຕົວນີ້ ສະນັ້ນຕົວນີ້ 3 ບວກ 3 ເທົ່າ 6 ເຮົາຈະຂຽນເປັນ three plus three equal equal ເທົ່າໃດ? Equal six six. ເອົາເບິ່ງນະ ອັນນີ້ແມ່ນ 3 ບວກ 3 ເທົ່າ 6 equal six. ຫຼືເຮົາສາມາດຂຽນໃນຮູບແບບໜຶ່ງຄື three add add ນີ້ນະ. ຄຳວ່າ add ນີ້ມັນແປວ່າການເພີ່ມ ຫຼືການຕື່ມເຂົ້າເນາະ. Add by add by ແມ່ນການເພີ່ມເຂົ້າດ້ວຍ ແມ່ນບໍ່? ສາມເພີ່ມເຂົ້າດ້ວຍສາມ three added by three equal six. ອັນນີ້ອ່ານງ່າຍໆແມ່ນ three added by three equal six. Three added by three equal six. ອັນນີ້ແມ່ນສາມຕື່ມເຂົ້າດ້ວຍສາມອີກ ແມ່ນຈະເທົ່າກັນກັບຫົກເນາະ. ຕໍ່ໄປມາເບິ່ງຫຼັກການລົບ. ຫຼັກການລົບໃນພາສາອັງກິດເຂົາອ່ານວ່າ subtraction subtraction ແປວ່າຫຼັກການລົບເດີ ຫຼັກການລົບ. ຕົວຢ່າງ ສົມມຸດວ່າ 9 ລົບ 6 ເທົ່າ 3 ໃນພາສາອັງກິດເຂົາຈະຂຽນ ແລະ ອ່ານວ່າຈັ່ງໃດ? ອັນນີ້ກໍມີສອງແບບຂຽນຄືກັນເນາະ. ອັນໜຶ່ງເຮົາສາມາດຂຽນດ້ວຍເຄື່ອງໝາຍໄປເລີຍແມ່ນບໍ່? ເຮົາຈະຂຽນວ່າ nine ແມ່ນບໍ່? ຮູບແບບທີໜຶ່ງ nine minus minus six. ຕໍ່ໄປແມ່ນ equal 3 ໂທດ ຂຽນລົງລຸ່ມກໍໄດ້ເນາະ equal 3. ອັນນີ້ແມ່ນເກົ້າລົບຫົກເທົ່າກັນກັບສາມ ຫຼືເຮົາສາມາດຂຽນໃນຮູບແບບໜຶ່ງອີກ ແມ່ນຮູບແບບຂອງການລົບອອກເນາະ. ເຮົາຈະໃສ່ວ່າ nine subtract ເອົາ ລົບຕົວນີ້ອອກເນາະ subtract ອັນນີ້ແມ່ນລົບອອກດ້ວຍ subtract by six equal three ຄືເກົ່າເນາະ. ໂອ້ຍ ຂຽນຍາວໆກ່ອນ. Three by six ເດີ equal three. ເອົາມາເບິ່ງຫຼັກການທີສາມ ແມ່ນຫຼັກການຄູນ. ຫຼັກການຄູນມັນຈະອ່ານອອກສຽງວ່າ multiplication. Multiplication ແປວ່າຫຼັກການຄູນເນາະ. ແຕ່ວ່າຄື multiply multiply ຢູ່ເທິງນີ້ multiply ນີ້ແປວ່າເຄື່ອງໝາຍຄູນ ແຕ່ວ່າຫຼັກການຄູນນີ້ແມ່ນ multiplication. ຕົວຢ່າງ ສອງຄູນສີ່ເນາະ ເທົ່າກັນແປດ. ພາສາອັງກິດເຮົາກໍສາມາດເວົ້າໄດ້ວ່າ two time two time two ໂອ້ ຂໍໂທດນະ ເຮົາກໍສາມາດເວົ້າແບບນີ້ກໍໄດ້ເລີຍ two time four equal eight ເນາະ. ເຮົາສາມາດເວົ້າໄດ້ວ່າ two time four equal eight. ອັນນີ້ແມ່ນແປແບບລາວໆ ເຮົາກໍໜ້າຈະແມ່ນສອງເທື່ອຂອງສີ່ເທົ່າກັນກັບແປດ ຫຼືເຮົາຂຽນໃນຮູບແບບເລີຍກໍໄດ້ ຂຽນໃນຮູບແບບເຄື່ອງໝາຍຕົວນີ້ເລີຍ ເຮົາກໍຈະຂຽນວ່າ two multiply ແມ່ນບໍ່ four equal eight. ອັນນີ້ແມ່ນຄືຫຼັກການຄູນ ເຮົາສາມາດເວົ້າໄດ້ສອງແບບ ຄືໜຶ່ງນີ້ two times four equal eight ຫຼື two multiply four equal eight. ອັນນັ້ນແມ່ນຫຼັກການຄູນເນາະ. ເຊິ່ງວ່າ ອັນຕໍ່ໄປມາເຂົ້າຫຼັກການຫານ. ຫຼັກການຫານເຂົາອ່ານວ່າຈັ່ງໃດ? ຫຼັກການຫານ ມີຄົນອ່ານໄດ້ບໍ່? ຫຼັກການຫານນີ້ແມ່ນກໍຊິເນາະ ຫຼັກການຫານແມ່ນ division. ອັນນີ້ແປວ່າຫຼັກການຫານເດີ. ຫຼັກການຫານແມ່ນ division ອອກສຽງວ່າ division. ຕົວຢ່າງເນາະ ຕົວຢ່າງ example ຕົວຢ່າງໜຶ່ງ ເອົາປະມານ 10 ຫານໃຫ້ຫ້າເທົ່າສອງເນາະ ສົມມຸດວ່າ ເຮົາກໍສາມາດເວົ້າໄດ້ວ່າ ເວົ້າໂດຍພາສາອັງກິດແມ່ນ 10 divide two ເນາະ divide five equal two equal go to the ສຳລັບການຫານເນາະ ສຳລັບເວົ້າໄດ້ຈັ່ງຊີ້ 10 divide 5 equal 2 ຫຼືມັນມີຄຳໜຶ່ງເຂົາສາມາດເວົ້າໄດ້ວ່າ 2 into 2 into 10 cos ເທົ່າໃດວະ? ໂອ້ ບໍ່ແມ່ນເນາະ ຂໍໂທດ ສຳລັບຕົວອີກແມ່ນ 5 into 10 cos 2. ອັນນີ້ແມ່ນເຮົາສາມາດເວົ້າໃນຮູບແບບທີສອງແມ່ນ 5 ກັບໄປຫາ 10 ແມ່ນບໍ່? ກັບໄປຫາ 10 ແມ່ນຈະເທົ່າກັນກັບສອງ ສອງເທື່ອແມ່ນບໍ່? ເປັນຄລິບເນາະ ສຳລັບການຮຽນຄຳສັບພາສາອັງກິດໃນວິຊາຄະນິດສາດເນາະ. ມື້ນີ້ກໍຈະມາສອນແຕ່ເທົ່ານີ້ຊື່ ສຳລັບການບວກລົບເລກ 10 ປະການຊື່. ມື້ໜ້າຊິມາສອນຄຳສັບອັງກິດກ່ຽວກັບຮູບ ສົມມຸດວ່າຮູບສາມແຈ, ຮູບສີ່ແຈ ຫຼືວ່າຮູບວົງມົນ ພາສາອັງກິດເຂົາຈະວ່າຈັ່ງໃດເນາະ. ມື້ໜ້າກໍຈະມາສອນ ແລ້ວກໍຝາກໝູ່ຄູ່ ແລະ ນ້ອງໆ ນຸ່ງເນາະ ຊ່ວຍກົດຕິດຕາມ ແລະ ກົດກະດິ່ງໃຫ້ແດ່ເດີ ເພື່ອເປັນກຳລັງໃຈເນາະ. ຂໍຂອບໃຈຫຼາຍໆ. ມື້ນີ້ເປັນຫວັດແດ່ ສຽງກໍອາດບໍ່ດີປານໃດເນາະ ຕ້ອງຂໍໂທດເນາະ. ຂໍຂອບໃຈຫຼາຍ ເອົາ ບາຍບາຍ.